ກົດໄລ ກົດແຊ ກົດ Subscribe ດ້ວຍນະຄະ. ສະບາຍດີ ສະຫວັດດີຄ່ະ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນຈ້າ. ກັບມາພົບມາພໍ້ກັບປ້າສາວລາວໃຕ້ຄືເກົ່າຄືເດີມທຸກຄົນ. ມື້ນີ້ປ້າຈະມາເວົ້າໃຫ້ພີ່ນ້ອງ FC ຟັງເນາະ, ປ້າຈະມາເລົ່າເລື່ອງການໄປເຮັດ MOU ທຸກຄົນ. ເລົ່າເລື່ອງແບບວ່າ ເຮັດ MOU ນານບໍ່ເຖິງໄດ້ ແລ້ວກະໄປຮັບເປັນຈັ່ງໃດແດ່ເນາະ, ການບໍລິການເປັນຈັ່ງໃດແດ່ຂອງບໍລິສັດນາຍໜ້າທີ່ວ່າປ້າໃຊ້ບໍລິການເພິ່ນ ທີ່ປ້າແບບວ່າໃຫ້ເພິ່ນແບບວ່າເດີນເລື່ອງເຮັດ MOU ໃຫ້ນະທຸກຄົນເນາະ. ປ້າກະໃຊ້ເວລາເດີນເລື່ອງເຮັດ MOU ກະນານພໍສົມຄວນທຸກຄົນ, ກະປະມານ 60 ເຖິງ 90 ວັນນະທຸກຄົນຈ້າ, 3 ເດືອນເນາະ 3 ເດືອນປ້າກະເດີນເລື່ອງເຮັດ. ລະຫວ່າງທີ່ເດີນເລື່ອງເຮັດ MOU ນັ້ນກະແບບວ່າ ເຮົາຈະຕ້ອງແບບວ່າໄປປ້ຳພາສະປອດຕາມປົກກະຕິທຸກຄົນ, ຫ້າມໃຫ້ພາສະປອດຂາດເນາະ, ຫ້າມໃຫ້ວີຊາຂາດນັ້ນເອງທຸກຄົນ, ເພາະວ່າຖ້າວີຊາຂາດກະຄົງຈະເຮັດ MOU ບໍ່ໄດ້ ແລ້ວກະມັນກະຈະຫຍຸ້ງຈະຍາກເນາະທຸກຄົນ, ຈະໄດ້ກັບໄປບ້ານໄປເຮັດພາສະປອດໃໝ່ອີກເນາະ ແລ້ວກະຈະເສຍເວລາ ເພາະວ່າການເຮັດພາສະປອດຢູ່ລາວນະ ມັນຄ່ອນຂ້າງທີ່ຈະໃຊ້ເວລານານທຸກຄົນ. ແລ້ວກະການເດີນທາງແຖວບ້ານປ້າມັນກະຍັງບໍ່ສະດວກສະບາຍນະທຸກຄົນ, ຢ່າງເຊັ່ນເໝືອນໂຕປ້າໄປເຮັດນະເນາະ ເຮັດພາສະປອດເອົາແບບດ່ວນທຸກຄົນ, ແບບດ່ວນກະອາທິດໜຶ່ງ ດ່ວນມາກໆກະ 3 ວັນທຸກຄົນ, ແຕ່ວ່າແລ້ວແຕ່ກຳລັງຊັບເຮົາມັນເຖິງເນາະ. ແຕ່ສຳລັບຕົວປ້ານັ້ນ ປ້າບໍ່ມີເງິນຫຼາຍພໍຂະໜາດນັ້ນ ເຖິງຈະຕ້ອງແບບວ່າເອົາ 3 ວັນໄດ້ພາສະປອດໂລດນະ. 3 ວັນໄດ້ພາສະປອດນີ້ກໍຄົງເປັນເງິນ ອາດຈະເປັນໝື່ນເນາະທຸກຄົນ, ແຕ່ອັນນັ້ນຂະໜາດປ້າອາທິດໜຶ່ງນີ້ກໍຍັງ 6-7 ພັນທຸກຄົນຈ້າ, ຄ່າໃຫ້ນາຍໜ້າເພິ່ນເດີນເລື່ອງເຮັດພາສະປອດໃຫ້. ແຕ່ວ່າເຮົາກໍໄປສຳພາດເອງ ໄປຖ່າຍຮູບເອງ ອີ່ຫຍັງເອງແຫຼະທຸກຄົນ, ເດີນທາງໄປເອງ. ແຕ່ວ່າພາສະປອດຈະແບບວ່າ ຖ້າມັນໄດ້ ຈະມີຄົນແບບວ່າເພິ່ນເອົາມາສົ່ງເຮົານະທຸກຄົນ, ຈະເອົາພາສະປອດມາສົ່ງເຮົາເນາະ. ລີ້ນເລີ່ມພັນກັນແລ້ວ. ທີນີ້ກັບມາເລື່ອງ MOU ນະທຸກຄົນ, ປ້າກໍເຮັດ MOU ເນາະ ເພາະວ່າປ້ານະບໍ່ຢາກແບບວ່າໄປປ້ຳບັດບ່ອຍໆນະທຸກຄົນ, ປ້າກໍເລີຍແບບວ່າທຳການແບບວ່າສົ່ງເອກະສານໄປໃຫ້ນາຍໜ້າທີ່ເພິ່ນແບບວ່າຮັບເຮັດ MOU ເນາະ. ຊຶ່ງບໍລິສັດທີ່ປ້າໃຫ້ເພິ່ນເຮັດ MOU ໃຫ້ ປ້າປະທັບໃຈຫຼາຍ ແລະ ປ້າຮູ້ສຶກວ່າເພິ່ນບໍລິການດີເນາະ, ແຕ່ວ່າປ້າບໍ່ຮູ້ວ່າຄົນອື່ນຮູ້ສຶກແບບໃດ ອາດຈະເຄີຍໃຊ້ບໍລິການເໝືອນກັນເນາະ, ແຕ່ວ່າປ້າຈະບອກວ່າປ້າຮູ້ສຶກແບບວ່າ ເອີຍ ປະທັບໃຈຫຼາຍ ທີ່ເພິ່ນແບບວ່າ ຕັ້ງແຕ່ການເດີນເລື່ອງເອກະສານເນາະທຸກຄົນ ຈົນເຖິງໄປຮັບ MOU ທຸກຄົນ ໄປຮັບບັດເຮົານະເນາະ, ກໍແບບວ່າມີຄວາມປະທັບໃຈຫຼາຍທີ່ເພິ່ນແບບວ່າດູແລດີ ຫຍັງດີນະທຸກຄົນ. ການເດີນທົ່ງເດີນທາງກໍສະດວກສະບາຍເນາະ, ໄດ້ນັ່ງລົດແບບວ່າລົດທົວແບບວ່າ VIP ເລີຍ, ແບບວ່າໄດ້ນອນໄປເລີຍ ແລ້ວກໍໄດ້ນັ່ງແບບສະບົງສະບາຍເລີຍ, ແບບວ່າບໍ່ໄດ້ມາລຳບາກລຳບົນ ນັ່ງຫຼັງກົດຫຼັງແຂງ ແບບວ່າລຳບາກຫຍັງທຸກຄົນ, ແບບວ່າມັນເປັນແບບ ມັນເປັນລົດທົວແບບ VIP ເລີຍ, ກໍຄືແບບວ່ານອນແບບວ່າຢຽດໄດ້ເຕັມທີ່ທຸກຄົນ, ໄດ້ເອນເບາະໄດ້ເຕັມທີ່ ບໍ່ໄດ້ແບບວ່າບໍ່ມາຕິດ ເວລາລຸກແລ້ວມາຕິດກັນອີ່ຫຍັງທຸກຄົນ, ກໍຄືແບບເຕັມທີ່ເລີຍນະ, ກໍຄືເປັນບໍລິການອີກຊັ້ນໜຶ່ງຂອງເພິ່ນເນາະ. ແລະ ປ້າປະທັບໃຈຕົງທີ່ວ່າ ຕັ້ງແຕ່ເພິ່ນແບບວ່າເດີນເລື່ອງເຮັດ MOU ໃຫ້ປ້ານີ້ເນາະ, ແບບວ່າເພິ່ນກໍຈະຕາມຕະຫຼອດ ຈະສົ່ງຂ່າວຕະຫຼອດວ່າເອກະສານເຮົາໄປເຖິງຂັ້ນຕອນໃດແລ້ວ, ເຮົາຍື່ນໄປເຖິງໃສແລ້ວ, ນູ້ນນີ້ນັ້ນ ເພິ່ນກໍຈະບອກຕະຫຼອດເນາະທຸກຄົນ. ແລ້ວກໍແອດມິນເພິ່ນກໍຄ່ອນຂ້າງທີ່ຈະແບບສຸພາບລຽບຮ້ອຍເນາະທຸກຄົນເນາະ. ແລ້ວກໍມາເຖິງວັນທີ່ແບບວ່າປ້າໄດ້ໄປເອົາ MOU ເນາະ, ເພິ່ນກໍຈະນັດກັນໃຫ້ໄປເອົາຢູ່ ໄປຂຶ້ນລົດຢູ່ ໝໍຊິດ 2 ເດີທຸກຄົນ, ຂົນສົ່ງເນາະທຸກຄົນເນາະ, ຂົນສົ່ງ ໝໍຊິດ 2 ນັ້ນເອງເນາະ. ກໍຈະແບບວ່າ ຈະທຳການແບບວ່ານັດໄປລວມຕົວກັນ ເພື່ອທີ່ຈະໄປຂຶ້ນລົດເນາະທຸກຄົນເນາະ, ໄປຂຶ້ນລົດທົວເດີນທາງໄປໜອງຄາຍ ແລ້ວກະໄປອົບຮົມເອົາພາສະປອດ ໄປຕວດສຸຂະພາບກ່ອນເນາະ, ໄປຕວດສຸຂະພາບ ແລ້ວກະຕວດສຸຂະພາບແລ້ວ ແລ້ວກະໄປອົບຮົມເອົາ MOU ຈ້າ. ທີນີ້ໄປຮອດ ເດີນທາງໄປຮອດ ໝໍຊິດ ເນາະ, ວັນນັ້ນນະ ວັນທີ 11 ເນາະ ປ້າເດີນທາງໄປ. ຈະບອກວ່າມື້ນັ້ນຝົນຕົກໜັກມາກ ແລະ ປ້າກໍເປັນຄົນທີ່ແບບວ່າສອງຈິດສອງໃຈ. ຕອນນັ້ນກໍຄຸຍກັບແຟນບໍ່ລົງຕົວວ່າ ບໍ່ຮູ້ວ່າແຟນຈະໄປສົ່ງ ຫຼື ຈະໃຫ້ປ້າເດີນທາງໄປເອງ. ຄຸຍກັນແບບວ່າສື່ສານກັນຂາດເຄືອນທຸກຄົນ, ສື່ສານກັນແບບວ່າຄ່ອນຂ້າງທີ່ຈະແບບວ່າບໍ່ຮູ້ເລື່ອງ, ຄຸຍກັນແຕ່ເໝືອນບໍ່ໄດ້ຄຸຍທຸກຄົນ, ແບບວ່າຄຸຍກັນແບບຕ່າງຄົນຕ່າງແບບເຂົ້າໃຈແບບວ່າ ແຟນນະເຂົ້າໃຈວ່າປ້າຈະໄປເອງ, ປ້າເຂົ້າໃຈວ່າແຟນຈະໄປສົ່ງ, ແຕ່ຄຸຍກັນເດ້. ແຕ່ງົງ ມື້ນັ້ນນະເປັນມື້ທີ່ແບບວ່າຢາກມີອຸປະສັກໜ້ອຍນະທຸກຄົນ. ໃນມື້ນັ້ນເປັນວັນທີ່ຝົນຕົກແຮງ ແລ້ວປ້າຈະຕ້ອງນັ່ງລົດໄປ ໝໍຊິດເນາະ, ເພິ່ນນັດປະມານ 1 ທຸ່ມ, ເພິ່ນນັດ 1 ທຸ່ມໄປ ລວມຕົວກັນໃຫ້ຄົບ ແລ້ວກະເພິ່ນກໍຈະພາໄປຂຶ້ນລົດທົວເນາະທຸກຄົນ. ແຕ່ວ່າມື້ນັ້ນປ້າອອກຄ່ຳແຮງ ປ້າອອກຈາກບ້ານ ຈາກໝ່ອງປ້າຢູ່ເນາະ 6 ໂມງເຄິ່ງ. ໂຊກດີແຮງມື້ນັ້ນທຸກຄົນຈ້າ ໂຊກດີແຮງ ແລ້ວກໍໄປເຈີພີ່ແທັກຊີ ລຽກແທັກຊີຈາກແກຣັບເນາະຈ້າ. ແຕ່ວ່າໂຊກດີມາກ ເພາະແທັກຊີກໍແບບວ່າ ພີ່ແທັກຊີກໍໃຈດີ ອັດທະຍາໄສດີທຸກຄົນ ເວົ້າຈາດີ ເວົ້າມ່ວນຫຍັງຊີ້ນະ ກໍຄຸຍກັນໄປຕະຫຼອດທາງ ກໍແບບວ່າ ກໍຖາມກັນແບບວ່າ ເປັນຄົນທາງໃດ ອີ່ຫຍັງຈັ່ງໃດ ຈັ່ງຊີ້ ເພິ່ນກໍຖາມປ້າເນາະ ປ້າກໍຄຸຍກັບລາວແລ້ວ ລາວກໍຄຽດ ລາວກໍຄຽດ ລາວຄຽດຕົງທີ່ວ່າ ລາວຖາມປ້າວ່າ ປ້ານະນັດຂຶ້ນລົດຈັກໂມງ ປ້າບອກວ່ານັດລວມຕົວກັນທຸ່ມໜຶ່ງ ຂຶ້ນລົດປະມານທຸ່ມເຄິ່ງ ປ້າວ່າຊີ້. ລາວກໍຄຽດ ລາວວ່າ ເອົ້າ ແລ້ວນ້ອງອອກມາ 6 ໂມງເຄິ່ງ ໂອ້ຍ ພີ່ຢ້ານນ້ອງບໍ່ທັນລົດ ຫຍັງຊີ້ນະ ລາວກໍວ່າເນາະ ຢ້ານປ້າບໍ່ທັນລົດ. ລາວກໍເລີຍວ່າ ຝົນຕົກແບບເນີ້ຍ ລົດມັນຕິດມາກເລີຍເດ້ນ້ອງ ຄືບໍ່ອອກມາເພື່ອ. ປ້າກໍເລີຍບອກວ່າ ທີແລກອະ ປ້າຈະອອກມາເພື່ອແລ້ວ ແຕ່ວ່າປ້າຄຸຍກັບແຟນແບບວ່າ ສື່ສານກັນບໍ່ເຂົ້າໃຈ ສື່ສານກັນບໍ່ຮູ້ເລື່ອງທຸກຄົນ. ກໍເໝືອນທີ່ປ້າເວົ້າໄປຂ້າງຕົ້ນວ່າ ປ້າເຂົ້າໃຈວ່າແຟນຈະໄປສົ່ງ ແຟນເຂົ້າໃຈວ່າປ້າຈະໄປເອງທຸກຄົນ. ແຕ່ຄຸຍກັນເດ້ ຄຸຍກັນ ແຕ່ວ່າເຂົ້າໃຈບໍ່ຄືກັນ ກໍງົງນະ. ອັນນີ້ໃຜຈະດຣາມາອີ່ຫຍັງຈັ່ງໃດກໍຊ່າງເດີຈ້າ. ນີ້ກໍຄືແບບວ່າ ບາງທີຄົນເຮົານະ ອາດຈະເປັນເບລີໆ ເປັນງົງໆກໍໄດ້ເນາະ ແບບນີ້ເນາະ. ຊຶ່ງຊ່ວງນີ້ປ້າກໍຈະເປັນຄົນແບບຫຼົງໆລືມໆບ່ອຍນະທຸກຄົນ. ກໍເດີນທາງໄປເນາະ ເດີນທາງໄປໝໍຊິດ ກັ້ນໃຈວ່າ ໂອ້ຍ ຈະຮອດບໍ່ນໍ ຈະຮອດບໍ່ນໍ ຈະທັນບໍ່ນໍ ອີ່ຫຍັງຊີ້ນະ. ແຕ່ມື້ນັ້ນໂຊກດີມາກທຸກຄົນ ໂຊກດີມາກ ທັງໆທີ່ຝົນຕົກມາກ ແລະຖະໜົນສາຍນັ້ນ ປົກກະຕິແລ້ວມັນຈະຕ້ອງຕິດ ລົດຈະຕ້ອງຕິດ ແຕ່ມື້ນັ້ນບໍ່ຕິດ ຕິດນິດດຽວ ຕິດນິດດຽວທຸກຄົນ. ປ້ານີ້ໂລ່ງໃຈເລີຍ ໄປຮອດກໍໄປທັນເວລາພໍດີ. ແຕ່ກ່ອນຈະໄປຮອດນະ ເຈົ້າໜ້າທີ່ເພິ່ນທີ່ວ່າ ທີ່ຈະຕ້ອງອອກດ່ານນະເນາະ ເຈົ້າໜ້າທີ່ທີ່ບໍລິສັດສົ່ງມາ ທີ່ແບບວ່າຈະພາໄປຮັບ MOU ນະ ເພິ່ນກໍໂທມາຕາມປ້າວ່າ ລູກຄ້າຮອດໃສແລ້ວ ຫຍັງຊີ້ນະ ລູກຄ້າຕ້ອງມາໃຫ້ທັນນະ ລົດຈະອອກທຸ່ມເຄິ່ງ ຖ້າລູກຄ້າມາບໍ່ທັນ ລູກຄ້າຈະຕົກລົດ ແລະລູກຄ້າຕ້ອງຊື້ຕົ໋ວເອງ. ປ້າໄດ້ຍິນຄຳນີ້ທຸກຄົນ ຂົນຄີງລຸກ. ເພາະຫຍັງ? ເພາະວ່າຕ້ອງຊື້ຕົ໋ວເອງ ເພາະວ່າຕ້ອງເສຍເງິນເອງ ເພາະວ່າເງິນນະ ໃນລາຄາທີ່ປ້າເຮັດ MOU ນະເນາະ ແຕ່ປ້າຈະບອກວ່າມັນຖືກນະ ມັນຖືກກວ່າຄັ້ງແລກທີ່ປ້າເຮັດ ປ້າເຮັດຄັ້ງແລກ 17,000 ທຸກຄົນ ເມື່ອກ່ອນໜ້າທີ່ຈະແບບມີໂຄວິດເຂົ້າມານະ. ແຕ່ນີ້ປ້າເຮັດລ່າສຸດ 10,500 ບາດເນາະທຸກຄົນ ແບ່ງຈ່າຍເປັນສາມງວດ ແບ່ງຈ່າຍຄ່າ MOU ປ້າມອງວ່າ ໂອເຄ ກໍຖືກເນາະ ມັນຖືກດີກວ່າເຮົາຈະຕ້ອງທ່ຽວໄປຕໍ່ບັດທຸກເດືອນ. ອີກຢ່າງໜຶ່ງ ວີຊາເຮົາ ຖ້າສົມມຸດເຮົາຢາກເຮັດງານ ມັນຈະບໍ່ສາມາດເຮັດໄດ້ເນາະ ເພາະມັນເປັນວີຊາທ່ອງທ່ຽວນະທຸກຄົນ. ປ້າກໍເລີຍວ່າໄປເຮັດ MOU ດີກວ່າ ເພື່ອປ້າຢາກເຮັດງານເຮັດຫຍັງຊີ້ ປ້າກໍສາມາດທີ່ຈະແບບວ່າເຮັດງານໄດ້ນະທຸກຄົນ. ປ້າກໍເລີຍຕັດສິນໃຈໄປເຮັດເນາະ. ແລະອີກຢ່າງໜຶ່ງມັນກໍບໍ່ແພງມາກນະທຸກຄົນ ປ້າມອງວ່າມັນບໍ່ແພງມາກ ມັນກໍພໍຈັບຕ້ອງໄດ້ທຸກຄົນ. ປ້າກໍເລີຍໄປ ແລ້ວທີນີ້ໄປຮອດເນາະ ໄປເຖິງ ໄປທັນພໍດີທຸກຄົນ ໄປທັນ ໄປນັ່ງຢູ່ປະມານ 20 ນາທີພຸ້ນລະ ເພິ່ນກໍເລີຍໃຫ້ໄປຂຶ້ນລົດ ປ້າກໍເລີຍໄປຂຶ້ນລົດ ລົງໄປຂຶ້ນລົດ ໄປເຫັນລົດທົວແບບ ໂອ້ ປະທັບໃຈມາກເລີຍ ປະທັບໃຈແບບວ່າ ອຸ້ຍ ສົມກັບທີ່ເຮົາເລືອກວ່າ VIP ເລືອກ VIP ແຕ່ກໍແບບເບາະ ແບບວ່າບໍ່ເຄີຍເຫັນເບາະໃຫຍ່ ແລະເບາະແບບວ່ານັ່ງສະດວກສະບາຍຂະໜາດນີ້ ເອນໄດ້ຕາມສະບາຍຕາມສະດວກ ຢຽດໄດ້ເຕັມສະຕິງເລີຍທຸກຄົນ ໂດຍທີ່ແບບວ່າບໍ່ລົບກວນເບາະຂ້າງໆ ບໍ່ລົບກວນຄົນອື່ນທີ່ແບບວ່າຕ້ອງ ເວລາເຂົາລົງ ເຮົາຕ້ອງແບບວ່າເອົາເບາະຂຶ້ນເນາະ ຕ້ອງປັບເບາະແມ່ນບໍ່? ອັນນີ້ກໍຄືແບບວ່າເອນໄປເລີຍຈ້າ ນອນໄປເລີຍ ເອນໄປເລີຍ ບໍ່ໄດ້ລົບກວນຄົນອື່ນເລີຍ ແບບວ່າປ້າກໍເລີຍປະທັບໃຈ ແລ້ວກໍມີການແຈກເຂົ້າທຸກຄົນ ມີການບໍລິການເຂົ້າເນາະ. ມື້ນັ້ນຈຳໄດ້ວ່າເປັນເຂົ້າຜັດກະເພົາທຸກຄົນ ຈະບອກວ່າແຊບຫຼາຍ ແຊບແຮງ ຈະບອກວ່າແຊບ. ແລ້ວປ້າຂຶ້ນລົດປຸບ ປ້າກໍຫຼັບແລ້ວທຸກຄົນ ຕື່ນຂຶ້ນມາທ່ຽງຄືນຫິວເຂົ້າ ກໍເລີຍມາກິນເຂົ້າເນາະ. ເພິ່ນກໍມີການບໍລິການນ້ຳດື່ມ ແລ້ວກໍເຂົ້າເນາະທຸກຄົນ. ທີນີ້ກໍໄປຮອດໜອງຄາຍ ອອກຈາກໝໍຊິດປະມານ 2 ທຸ່ມເກືອບເຄິ່ງ ເກືອບ 2 ທຸ່ມເຄິ່ງທຸກຄົນ ໄປຮອດໜອງຄາຍເປັນເວລາປະມານຕີ 5 ກວ່າໆເນາະ ກໍເຂົ້າໄປໂຮງບານ ເຂົ້າໄປຄລີນິກ ໄປໂຮງບານນະ ໄປເຈາະເລືອດເນາະ ໄປຕວດເລືອດ ແລ້ວກໍໄປເອັກຊະເຣປອດທຸກຄົນຈ້າ ໄປຕວດສຸຂະພາບນັ້ນເອງເນາະ. ກໍຜ່ານໄປດ້ວຍດີ ຜ່ານໄປດ້ວຍດີ ເພິ່ນກໍພາໄປບ້ານທີ່ເພິ່ນຈະແບບວ່າ ໄປໃຫ້ພັກເນາະ ໄປໃຫ້ພັກແບບວ່າກິນເຂົ້າກິນຫຍັງ ພັກລະຫວ່າງແບບລໍ ໄປອົບຮົມທຸກຄົນ ກໍເລີຍພາກັນໄປ ແລ້ວກໍໄປກິນເຂົ້າ. ຈະບອກວ່າປະທັບໃຈຫຼາຍ ເພາະວ່າບໍລິສັດທີ່ນາຍໜ້າທີ່ພາໄປເຮັດ MOU ນຳນີ້ນະ ເພິ່ນແບບບໍລິການດີມາກເລີຍທຸກຄົນ ນ້ຳດົງນ້ຳດື່ມອີ່ຫຍັງ ເຄື່ອງດື່ມ ແບບວ່າພວກນ້ຳດື່ມ ນ້ຳເປັບຊອກເປັບຊີຕ່າງໆນານາ ຫຍິບໄດ້ເຕັມທີ່ເລີຍ ກິນໄດ້ເຕັມທີ່ເລີຍ ບໍ່ຈຳກັດ ແລະ ເຂົ້າໃຜຢາກ ໃຜທີ່ແບບວ່າກິນເກັ່ງໆ ຢາກກິນຕອນໃດກິນໄດ້ ຢາກເຮັດກິນເອງກິນໄດ້ ຢາກໃຫ້ເຂົາເຈົ້າເຮັດໃຫ້ກິນເຮັດໄດ້ເນາະ. ຊຶ່ງມັນເປັນສົ້ມຕຳໄກ່ຍ່າງ ເປັນຂອງທີ່ມັກຢູ່ແລ້ວ ມີກັບເຂົ້າຫຼາຍສິ່ງຫຼາຍຢ່າງທຸກຄົນ. ບາດນີ້ກໍຄືປະທັບໃຈຫຼາຍ ແລະ ມື້ນັ້ນກໍມີເສື່ອ ເພິ່ນກໍມີເສື່ອໃຫ້ ໃຜຈະນັ່ງເກົ້າອີ້ກໍນັ່ງ ໃຜຈະເຂົ້າໄປນັ່ງໃນບ້ານກໍນັ່ງໄດ້ ໃຜຈະໄປນັ່ງໃນໂຮງທີ່ວ່າເພິ່ນເຮັດເປັນໂດມທຸກຄົນ ເປັນອັນນີ້ ແບບສະດວກສະບາຍ ຄົນເປັນຮ້ອຍຢູ່ຫັ້ນນັ່ງໄດ້ສະບາຍເລີຍທຸກຄົນ ບໍ່ໄດ້ບຽດສຽດກັນ ບໍ່ໄດ້ແອອັດຫຍັງເລີຍເນາະ. ກໍຄືແບບວ່າປ້າກັບໄປ ມາມີໝູ່ເວົ້າ ມີພີ່ຄົນໜຶ່ງເນາະ ເປັນຄົນລາວ ທີ່ແບບວ່ານັ່ງລົດໄປ ໄປເຈີກັນ ກໍໄປຄຸຍກັນ ກໍໄປຜູກມິດກັນລຽບຮ້ອຍ ທຸກຄົນກໍເລີຍແບບວ່າເອົາເສື່ອເອົາສາດມາປູນັ່ງຄຸຍກັນສັບເພເຮລະເນາະທຸກຄົນ. ແລ້ວກໍໄປເຈີພີ່ໆຢູ່ຫັ້ນ ພໍດີເປັນສີ່ຫ້າຄົນນະ ກໍພາກັນໄປຕຳສົ້ມຕຳມາຊຸມກັນກິນທຸກຄົນ. ກໍເປັນກຸ່ມຈັບກຸ່ມໃຜມັນເນາະທຸກຄົນ. ມັນແລ້ວແຕ່ວ່າເຮົາແບບວ່າ ເຮົາແບບເບິ່ງແລ້ວມັນເປັນມິດກັບໃຜນະຊີ້ນະທຸກຄົນ. ເປັນກັນລະຍານະມິດທີ່ດີເຂົ້າຫາກັນເນາະ ມັນຈະດຶງດູດກັນແບບວ່າ ເຮົາຈະເຂົ້າກັບໃຜອີ່ຫຍັງຈັ່ງຊີ້ນະ. ມັນກໍຈັບກັນເປັນກຸ່ມໃຜກຸ່ມມັນ ແລ້ວກໍຢູ່ກັນ ປະມານ 9 ໂມງເຊົ້າ ລົດເພິ່ນກໍໄປສົ່ງໄປສູນອົບຮົມເນາະທຸກຄົນ ໄປສູນອົບຮົມ ໄປອົບຮົມ ໄປຮັບອັນນີ້ MOU ແລ້ວທຸກຄົນ ໄປຮັບວີຊານີ້ນະ. ກໍຄືແບບວ່າໃຊ້ເວລາຈາກ 9 ໂມງ ແລ້ວກໍກວ່າຈະໄດ້ຄິວເຂົ້າໄປອົບຮົມ ແລ້ວກະມັນກະຕິດທ່ຽງ ກໍພາກັນອອກມາກິນເຂົ້າທຸກຄົນ ໄປກິນກ໋ວຍຕຽວ. ມື້ນັ້ນປ້ານັ້ນ ແນ່ນອນຢູ່ແລ້ວ ຖ້າໄປລາວ ໄປຊາຍແດນໄທລາວ ປ້າຈະກິນເຝີຢູ່ແລ້ວເນາະທຸກຄົນ ເພາະວ່າມັນເປັນອີ່ຫຍັງທີ່ແບບວ່າ ເຮີ້ຍ ຖ້າມາຮອດຕ້ອງກິນອີ່ຫຍັງຊີ້ນະທຸກຄົນ. ປ້າກໍເລີຍກິນເນາະ ມື້ນັ້ນກໍກິນເຝີ ກໍໃສ່ຄູປອງເນາະທຸກຄົນ ຖ້ວຍມັນກໍໄດ້ແລກໄດ້ 60 ບາດ ແລ້ວກ໋ວຍຕຽວນະ ເຝີນະ ມັນກໍຖ້ວຍບັກໃຫຍ່ມັນທຸກຄົນ ກໍ 60 ບາດ. ປ້າກໍເລີຍ ໂອເຄ ແລ້ວເສັດລຽບຮ້ອຍ ກິນເຂົ້າແລ້ວ ໄປເຂົ້າຫ້ອງນ້ຳ ແປງປົງແປງຟັນ ແຕ່ງໂຕອີ່ຫຍັງລຽບຮ້ອຍ ທຸກຄົນກໍອອກມາເຂົ້າອົບຮົມຕໍ່ ກໍໄປນັ່ງຢູ່ຫ້ອງອົບຮົມ ເພາະວ່າມັນກໍຫຼາຍ. ມື້ນັ້ນປ້າໄປຄົນເກືອບພັນທຸກຄົນຈ້າ 800-900 ຄົນພຸ້ນ. ກໍໄປນັ່ງຢູ່ຫ້ອງອົບຮົມ ລໍຄິວທີ່ເຈົ້າໜ້າທີ່ມາເອີ້ນວ່າຮອດຄິວ ເຮົາຈະຕ້ອງເຂົ້າໄປຖ່າຍບັດທຸກຄົນ ໄປສະແກນ ໄປເກັບອັດຕະລັກອີ່ຫຍັງຂອງເຮົາຊີ້ນະທຸກຄົນ. ໂອ້ຍ ແບບກໍນັ່ງຢູ່ຫັ້ນຫຼາຍຊົ່ວໂມງແຮງ ກວ່າປ້າຈະແລ້ວທຸກຄົນ 4-5 ໂມງເຢັນ. ຈັ່ງໃດກໍບໍ່ໄດ້ຊີຣຽສ ກໍນັ່ງຢູ່ໃນຫ້ອງແອເນາະ ມັນກໍບໍ່ໄດ້ອີ່ຫຍັງຈັ່ງໃດທຸກຄົນ ພຽງແຕ່ວ່າມັນກໍໃຊ້ເວລານານນັ່ງຫັ້ນນະ. ຫຼັງຈາກອົບຮົມແລ້ວ ກໍໄປຮັບ MOU ອີ່ຫຍັງມາແລ້ວ ແລ້ວກໍກັບມາໝ່ອງສຳນັກງານເພິ່ນ ທີ່ເພິ່ນແບບວ່າໃຫ້ໄປພັກ ໃຫ້ໄປຫຍັງທຸກຄົນ ໄປນັ່ງໄປເຊົາ. ອັນນີ້ປ້າຈະບອກວ່າ ປ້າເຮັດ MOU ແບບວ່າໄປກັບເດີຈ້າ ບໍ່ໄດ້ໄປນອນຄ້າງຄືນຢູ່ວຽງຈັນເນາະ ເພາະວ່າປ້າຫ່ວງລູກ ປ້າບໍ່ຢາກໄປຫຼາຍວັນນະທຸກຄົນ. ທີ່ຈິງແລ້ວຖ້າໄປນອນຄ້າງຄືນ ກໍຈະນອນຄ້າງຄືນຢູ່ວຽງຈັນໜຶ່ງຄືນ ແລ້ວກໍເຂົາເຈົ້າກໍຈະພາທ່ຽວ ພາໄຫວ້ພະອີ່ຫຍັງທຸກຄົນ ແຕ່ວ່າປ້າບໍ່ໄດ້ໄປ ປ້າກໍຄືໄປຮອດແຕ່ໜອງຄາຍ ໄປກັບເນາະ ໄປປ້ຳພາສປອດ ແລ້ວກໍວົນກັບມາໄທຄືເກົ່າທຸກຄົນ. ທີນີ້ກໍມາກິນເຂົ້າ ຫຼັງຈາກອົບຮົມແລ້ວກໍມາກິນເຂົ້າແລງທຸກຄົນ ກິນເຂົ້າແລງກໍລໍລົດອອກ 6 ໂມງ ກິນເຂົ້າແລ້ວອີ່ຫຍັງແລ້ວ ຕາມອັດທະຍາໄສ ມື້ນັ້ນເປັນມື້ທີ່ມີຄວາມສຸກທີ່ສຸດ ມ່ວນທີ່ສຸດ ເພາະວ່າເໝືອນໄດ້ຫົວເລາະເຕັມທີ່ ໄດ້ແບບວ່າພົບປະຜູ້ຄົນມາກມາຍທຸກຄົນ ໄດ້ເຈີຄົນຫຼາຍໆ ເຫັນຄົນລາວບ້ານໜຶ່ງເມືອງດຽວກັນຫຼາຍໆນີ້ນະທຸກຄົນ ກໍໄດ້ໄປເວົ້າໄປຄຸຍກັນສັບເພລະ ແບບວ່າມີຄວາມສຸກອີ່ຫຍັງດີທຸກຄົນ. ທີນີ້ໄດ້ເວລາຂຶ້ນລົດ ລົດມາຮັບກໍປະມານ 6 ໂມງ 6 ໂມງກວ່າໆ ທຸກຄົນກໍຂຶ້ນລົດເດີນທາງກັບກຸງເທບ ເດີນທາງກັບກຸງເທບກໍ ມາຮອດກຸງເທບກະຕີ 3 22 ນາທີ ທຸກຄົນຈ໋າ ມາຮອດໄວແຮງ ແລະຕະຫຼອດການເດີນທາງຂອງປ້າກໍຄືຝົນຕົກຕະຫຼອດເນາະທຸກຄົນ ຕັ້ງແຕ່ໄປຈົນກັບວັນທີ 11 12 ນະ ຝົນຕົກຕະຫຼອດ. ທີນີ້ກໍເລີຍມາຮອດໝໍຊິດແລ້ວ ມັນຍັງດຶກຢູ່ ກໍຄິດຢ້ານນະທຸກຄົນ ຈະໄປນັ່ງແທັກຊີກັບກໍຢ້ານ ກໍໂທຫາແຟນ ໂຊກດີມື້ນັ້ນແຟນກໍຄົງຈະລໍແຫຼະທຸກຄົນ ດຶກໆດື່ນໆ ກໍເລີຍຮັບໂທລະສັບ ກໍເລີຍເພິ່ນວ່າຄ້າງສາຍໄວ້ ເພິ່ນວ່ານັ່ງລົດມາຈະໄດ້ມີໝູ່ເວົ້າ ຈະໄດ້ບໍ່ຢ້ານຈັ່ງຊີ້ນະ. ປາກົດວ່າຮຽບຮ້ອຍຈ້າ ເດີນທາງມາຮອດກຸງເທບຢ່າງປອດໄພ ແລະກໍໂດຍສະຫວັດດີພາບ ແທັກຊີເພິ່ນກໍເທິງໄປເທິງກັບ ກໍບອກເລີຍວ່າປະທັບໃຈ ປ້າກໍໄດ້ເຈີຄົນດີໆເນາະທຸກຄົນເນາະ ໄດ້ເຈີພີ່ໆແທັກຊີ ຄົນຂັບລົດດີມາກເນາະ. ປ້າກໍເຈີແບບວ່າເພື່ອນຮ່ວມທາງທີ່ດີ ເຈີບໍລິສັດທີ່ແບບວ່າເຮັດ MOU ໃຫ້ດີເນາະ ແລ້ວກໍເຂົ້າໄປຫັ້ນກໍເຈີເຈົ້າໜ້າທີ່ພະນັກງານເພິ່ນແບບໜ້າຮັກມາກ ຫຍັງທຸກຢ່າງກໍຄືມື້ນັ້ນລາບລື່ນ ລຸລ່ວງໄປດ້ວຍດີທຸກຄົນຈ໋າ. ມື້ນັ້ນເປັນມື້ທີ່ແບບວ່າ ໂອ້ຍ ສຸດຍອດເລີຍມື້ນັ້ນເນາະ ທັງໆ ເລີ່ມຕັ້ງແຕ່ການເດີນທາງທຸກຄົນ ວ່າລົດຈະຕິດ ຕິດໆ ແຕ່ວ່າກໍເຄື່ອນໄປໄດ້ໄວນະທຸກຄົນ. ໂອເຄ ຖືວ່າຜ່ານເນາະ ອັນນັ້ນກໍຄືແບບວ່າມັນຜ່ານໄປດ້ວຍດີ ມື້ນັ້ນກໍເປັນມື້ທີ່ດີເລີຍແຫຼະທຸກຄົນ ເພາະວ່າອີ່ຫຍັງມັນກໍລາບລື່ນນະ. ນັ້ນແຫຼະ ແລ້ວກໍຄວາມປະທັບໃຈຂອງປ້າກໍຄື ເຈົ້າໜ້າທີ່ທີ່ແບບວ່າເຮັດ MOU ໃຫ້ ເພິ່ນກໍໜ້າຮັກເນາະ ໜ້າຮັກ ແລ້ວກໍເຈົ້າໜ້າທີ່ທີ່ແບບວ່າເພິ່ນເດີນເລື່ອງ ເດີນເອກະສານໃຫ້ນະທຸກຄົນ ບໍລິສັດນຳຄົນຕ່າງດ້າວເຂົ້າເຮັດງານຈັ່ງຊີ້ເນາະ ບໍລິສັດພວກຈັດຫາງົງຫາງານນີ້ທຸກຄົນ ກໍດີເນາະ ດີມາກ ປ້າຖືວ່າປ້າປະທັບໃຈຫຼາຍ. ແລ້ວກະອີກ 2 ປີ ປ້າກໍຈະໄປຕໍ່ MOU ອີກຄັ້ງໜຶ່ງ ແລ້ວກະຄິດວ່າຈະໃຊ້ບໍລິການບໍລິສັດນີ້ຕະຫຼອດໄປເນາະ ຖ້າບໍ່ມີຫຍັງຄາດເຄື່ອນ ຫຼື ປ່ຽນແປງໃນອະນາຄົດເນາະທຸກຄົນ. ສຳລັບຄລິບນີ້ປ້າກໍມາເລົ່າໃຫ້ພີ່ນ້ອງ FC ເບິດເທົ່ານີ້ເນາະຈ້າ. ຜູ້ໃດທີ່ແບບວ່າຢາກເຮັດບັດ ຫຼືວ່າອີ່ຫຍັງຈັ່ງໃດ ກໍຢາກສອບຖາມອີ່ຫຍັງກໍສອບຖາມເຂົ້າມາໄດ້ເດີຈ້າເດີ ຄອມເມັນຖາມໄດ້ ປ້າວ່າງປ້າກໍຈະໄປຕອບເນາະ. ຈະບອກວ່າປ້າບໍ່ໄດ້ແມ່ນນາຍໜ້າ ແລ້ວກໍບໍ່ໄດ້ໄດ້ອີ່ຫຍັງຈາກການເຮັດ MOU ເດີທຸກຄົນ ພຽງແຕ່ວ່າຈະແນະນຳເນາະ ຖ້າແບບວ່າຜູ້ໃດທີ່ແບບວ່າຢາກເຮັດເນາະ ສຳລັບຄົນບ້ານດຽວກັບປ້າຊີ້ນະທຸກຄົນ. ສຳລັບຄລິບນີ້ປ້າຈະຂໍຕົວລາໄປກ່ອນ ຝາກກົດໄລ ກົດແຊ ກົດ Subscribe ແລະ ຢ່າລືມກົດສັ່ນກະດິ່ງເດີທຸກຄົນເດີ ເພື່ອທີ່ຈະບໍ່ພາດຄລິບຕໍ່ໄປຂອງປ້າ. ສຳລັບມື້ນີ້ໄປກ່ອນຈ້າ ສະບາຍດີ ສະຫວັດດີຄ່ະ ໄປລະຈ້າທຸກຄົນ ໄວ້ພົບກັນໃໝ່ຄລິບໜ້າຈ້າ.